ສະບາຍດີທ່ານຜູ້ຊົມທີ່ກຳລັງໃຫ້ກຽດຕິດຕາມຮັບຊົມລາຍການຢູ່ໃນຂະນະນີ້. ມະນີວັນ ສິມມາລະວົງ ພ້ອມດ້ວຍທີມງານທີ່ນະຄອນໂຕຣອນໂຕ ຂໍນຳສະເໜີລາຍການຈາກນະຄອນໂຕຣອນໂຕ. ເຊິ່ງມື້ນີ້ມະນີວັນຈະນຳສະເໜີທ່ານກ່ຽວກັບສິນລະປິນທີ່ໂດ່ງດັງມາແລ້ວ, ເຊິ່ງສິນລະປິນທ່ານນີ້ເປັນສິນລະປິນອາວຸໂສທີ່ມີຄຸນນະພາບ ແລະ ຄົງຄວາມເປັນເອກະລັກສະເພາະຕົວ. ເພິ່ນທ່ານເປັນນັກປະພັນເພງ ແລະ ເປັນນັກຮ້ອງ. ບົດເພງຂອງເພິ່ນນັ້ນໄດ້ໂດ່ງດັງແຕ່ອະດີດຈົນມາເຖິງປັດຈຸບັນ ແລະ ກໍໄດ້ຝາກຜົນງານໃຫ້ເຖິງສິນລະປິນລຸ້ນໃໝ່ລຸ້ນຫຼັງ ແລະ ບົດເພງຂອງເພິ່ນຫຼາຍໆເພງ ເພິ່ນກໍໄດ້ແຕ່ງບົດເພງ ຫຼືວ່າປະພັນເພງໃຫ້ແກ່ສິນລະປິນລາວ ຫຼືວ່າຢູ່ໃນວົງການເພງ ໃຫ້ແກ່ສິນລະປິນຜູ້ໂດ່ງດັງ ມາຢູ່ໃນແຖວໜ້າຂອງວົງການເພງ. ທ່ານຜູ້ນີ້ມີຄວາມຮູ້ຄວາມສາມາດ ຖືວ່າເປັນແມ່ພິມຂອງວົງການເພງ ແລະ ເພິ່ນກໍມີຜົນງານອອກມາຫຼາຍໆຊຸດ ເພື່ອຈະໃຫ້ເຮົາໄດ້ຮັບຟັງ ເຊິ່ງເປັນບົດເພງທີ່ອະມະຕະ. ມາພົບກັບອາຈານ ພົມມະ ພິມມະສອນ ເຊິ່ງມື້ນີ້ທີມງານຈະໄດ້ໄປສອບຖາມກ່ຽວກັບຄວາມເປັນມາລິເລີ່ມຂອງການມາປະພັນເພງ ຫຼືວ່າມາເປັນນັກຮ້ອງ ຫຼືວ່າມາຈັດລາຍການຕ່າງໆຂອງເພິ່ນ, ເຊິ່ງມື້ນີ້ທີມງານຈະໄດ້ໄປເຈາະຈິ້ມໃຫ້ທ່ານຜູ້ຊົມໄດ້ຮັບຮູ້ພ້ອມໆກັນ. ສະບາຍດີອາຈານ. ສະບາຍດີໂຄສົກ ແລະກໍສະບາຍດີທ່ານຜູ້ຊົມ ແລະກໍຜູ້ຟັງທາງບ້ານທຸກໆທ່ານ ແລະກໍແຟນເພງໂດຍສະເພາະ. ມະນີວັນຢາກຈະຖາມເຖິງການລິເລີ່ມການຮ້ອງເພງຂອງອາຈານວ່າມີຄວາມເປັນມາຄືແນວໃດ? ສຳລັບການເລີ່ມຕົ້ນຂຶ້ນມາສູ່ວົງການເພງນີ້ ກໍມີຫຼາຍໂຄສົກ ຫຼາຍວິທະຍຸ ຫຼາຍສະຖານີໂທລະທັດກໍມີ ແລ້ວກໍທາງວິທະຍຸຄື້ນກໍມີ ໄດ້ສຳພາດ ແລ້ວກໍຂ້າພະເຈົ້າກໍຈະເວົ້າແຕ່ຄວາມເກົ່ານັ້ນແຫຼະ ເພາະວ່າມັນເປັນຄວາມຈິງ ແລະມັນກໍຢາກຊ້ຳໆກັບຮອຍເດີມ ຊ້ຳກັບຄວາມເດີມວ່າຕໍ່ໄປ ເພາະວ່າໃນລາວປີ 1963 ຫຼື 64 ກໍຈື່ບໍ່ໄດ້ຄັກແນ່ ໄດ້ເລີ່ມຕົ້ນເຂົ້າມາສູ່ວົງການເພງນີ້ ໂດຍທີ່ວ່າກ່ອນຊິມາສູ່ວົງການເພງນີ້ ກໍຍ້ອນຄວາມມັກຄວາມຮັກໃນດ້ານນີ້ ເພາະວ່າມັກສຽງເພງ ແລ້ວກໍມັກຮ້ອງເພງ. ສະນັ້ນເວລາຍັງຢູ່ໃນໂຮງຮຽນປະຖົມຫັ້ນ ກໍໄດ້ໄປຮ້ອງເພງເຊຍລຳວົງຢູ່ນຳວັດ. ຊຶ່ງສະໄໝນັ້ນທ່ານ ພົມມະ ສົມສຸທິ ເພິ່ນເຄີຍທຳງານຢູ່ທີ່ສະຖານີວິທະຍຸກະຈາຍສຽງແຫ່ງຊາດລາວ ແລ້ວກໍຖືກສົ່ງໄປເປັນຜູ້ຕາງໜ້າສະຖານີກະຈາຍສຽງຢູ່ແຂວງຊຽງຂວາງ ກໍເລີຍໄດ້ຮູ້ຈັກກັນຫວ່າງນັ້ນ ກັບທ່ານ ພົມມະ ສົມສຸທິ. ສະນັ້ນຕໍ່ໄປຈະເວົ້າເຖິງການພົວພັນລະຫວ່າງຂ້າພະເຈົ້າກັບອາຈານ ພົມມະ ສົມສຸທິ ວ່າເປັນມາຈັ່ງໃດ. ເພາະວ່າສະໄໝນັ້ນເຄີຍໄປຮ້ອງເພງຢູ່ໃນວັດໃນວາຫັ້ນ ກໍໄດ້ເຄີຍໄປຮ້ອງຮ່ວມກັນ ແລ້ວກໍຮູ້ຈັກກັນແຕ່ນັ້ນມາ. ຫຼັງຈາກນັ້ນແລ້ວ ຂ້າພະເຈົ້າຂຶ້ນມາວຽງຈັນ ມາຮຽນຕໍ່ຢູ່ທີ່ວຽງຈັນ ກໍໄດ້ມາພົບທ່ານ ພົມມະ ສົມສຸທິ ອີກ ແລ້ວກໍມີໃຈຢາກມັກ ຢາກຈະຮ້ອງເພງ ແລະ ຕົວເອງ ໜຶ່ງ ຢາກຈະຮ້ອງເພງແລ້ວຍັງບໍ່ແລ້ວ ຢາກຈະແຕ່ງເພງ ເພາະວ່າຄິດວ່າຕົວເອງແຕ່ງໄດ້. ສະໄໝນັ້ນຍັງບໍ່ທັນຮູ້ຫຼັກການວ່າການແຕ່ງເພງແຕ່ງແບບໃດ ແຕ່ວ່າໄດ້ສຶກສາເບິ່ງຕາມບົດເພງທີ່ວ່າຕ່າງປະເທດ ໂດຍສະເພາະບ້ານໃກ້ເຮືອນຄຽງ ປະເທດໄທ ແລ້ວກໍເມືອງລາວເຮົາຄືກັນ ແລ້ວແຕ່ງແບບໃດຫັ້ນ ຂ້າພະເຈົ້າກໍຮູ້ສຳຜັດໄປໜ້ອຍໜຶ່ງ ພໍເດົາໆວ່າຕໍ່ໄປ. ແຕ່ພໍມາສະເໜີຕໍ່ອາຈານ ພົມມະ ສົມສຸທິ ອາຈານ ພົມມະ ສົມສຸທິ ວ່າຕ້ອງແຕ່ງແບບຮ້ອຍກອງ. ບາດນັ້ນຈັ່ງຮູ້ຫຼັກການຕັ້ງແຕ່ນັ້ນເປັນຕົ້ນມາ. ອັນນັ້ນເປັນການກ້າວແລກທີ່ເຂົ້າສູ່ວົງການເພງຂັ້ນທຳອິດ. ສະນັ້ນກໍໃນຖານະທີ່ວ່າອ້າຍ ພົມມະ ສົມສຸທິ ເຄີຍຮ້ອງເພງກ່ຽວກັບຊຽງຂວາງ ບ້ານເກີດຂອງຂ້າພະເຈົ້າ ແລະ ຂ້າພະເຈົ້າຢາກເປັນນັກຮ້ອງ. ເວລານັ້ນທາງສະຖານີວິທະຍຸກະຈາຍສຽງແຫ່ງຊາດລາວ ກໍໄດ້ສົ່ງເພງເຂົ້າປະກວດແຂ່ງຂັນຢູ່ໃນໂຮງພາບພະຍົນຫຼາຍແຫ່ງ ເພື່ອວ່າປ້ອນກົມວິທະຍຸກະຈາຍສຽງແຫ່ງຊາດ. ຂ້າພະເຈົ້າກໍເລີຍໄດ້ຮ້ອງເພງໃນສະໄໝນັ້ນ ແຕ່ວ່າຈື່ວ່າໄດ້ຮ້ອງເພງຄືວ່າທາດຫຼວງ ກ່ຽວກັບທາດຫຼວງເພງໜຶ່ງ ແລ້ວກໍກ່ຽວກັບຄົນແກ່ກໍມີຫົວໃຈ. ຊຶ່ງສະໄໝນັ້ນຕົວເອງມັນກໍຍັງໜຸ່ມຢູ່ ວ່າຮ້ອງເພງຄົນແກ່ນີ້ມັນກໍຈຳເປັນໄດ້ຮ້ອງ ເພາະວ່າເພິ່ນແຕ່ງໃຫ້ ເພາະວ່າຄືຊິແມ່ນອັນນ່າ ເລື່ອງອັນນ່າ ການເສັງເພງຫັ້ນ ເພິ່ນຊິໃຫ້ເວົ້າໃນທຳນອງນັ້ນ. ຂ້າພະເຈົ້າກໍໄດ້ຮ້ອງ ແຕ່ວ່າບໍ່ມີຄວາມດັງຫຍັງດອກ. ຫຼັງຈາກນັ້ນແລ້ວ ໄລຍະຕໍ່ມາ ໃນເມື່ອວ່າຮູ້ຫຼັກການແຕ່ງເພງແລ້ວ ກໍຄິດຢາກຕັ້ງວົງດົນຕີຂຶ້ນ. ແຕ່ກ່ອນຊິຕັ້ງວົງດົນຕີຫັ້ນ ກໍເຄີຍໄປສັງກັດຢູ່ວົງດົນຕີສິນວຽງໄຊ ຊຶ່ງສະໄໝນັ້ນມີທ່ານ ປ.ຕຣີຈັນ ເປັນອັນຫົວໜ້າທີມ ແລ້ວກໍເຄີຍໄປເສບຢູ່ໃນງານທາດຫຼວງ ໂດຍສະເພາະອັນບໍລິສັດລາວເດີນອາກາດ ຈັດຂຶ້ນທຸກປີ ເປັນເປີດຮ້ານຢູ່ ໂຊຢູ່ພະທາດຫຼວງ ກໍແມ່ນວົງດົນຕີນີ້ເປັນວົງດົນຕີທີ່ໄປເສບປະຈຳຢູ່ຫັ້ນ. ແຕ່ສະໄໝນັ້ນ ພວກທີ່ວ່າ ໝູ່ພວກທີ່ວ່າຢູ່ໃນວົງດົນຕີສິນວຽງໄຊນັ້ນ ເຫັນວ່າຂ້າພະເຈົ້າຄືຊິຮ້ອງເພງລາວບໍ່ຄັກປານໃດ ກໍເລີຍວ່າເປັນແອດລິສ ແປວ່າຮ້ອງເພງສາກົນຢູ່ໃນວົງນັ້ນ. ແຕ່ຕົວເອງໃນເມື່ອວ່າຮູ້ວ່າຢາກແຕ່ງເພງ ແລ້ວກໍຢາກອັນນ່າຮ້ອງເພງໂດຍຕົວເອງ ກໍເລີຍອອກມາຕັ້ງວົງດົນຕີຂຶ້ນຊື່ວ່າລະຄັງທອງ. ໃນເມື່ອຕັ້ງວົງດົນຕີຂຶ້ນລະຄັງທອງແລ້ວ ເວລານັ້ນກໍໄດ້ເອົາເພງເຂົ້າໄປປະກວດເສັງນຳກັນ ກັບອັນນ່າໝູ່ທຸກຄະນະທີ່ວ່າເສັງຢູ່ໃນກົມວິທະຍຸກະຈາຍສຽງ. ເວລານັ້ນມີເພງໜຶ່ງໄດ້ຂຶ້ນອັນດັບ ຄືເພງຄືນຝັງໃຈ ໄດ້ທີ 3 ແຕ່ວ່າຕອນນັ້ນຍັງບໍ່ທັນເປັນທີ່ນິຍົມປານໃດ. ຫຼັງຈາກນັ້ນກໍມີການຕັ້ງສະມາຄົມສົ່ງເສີມສິນລະປິນຂຶ້ນ ຄື ສສສ. ສສສ ເລີ່ມຕົ້ນຈາກບ່ອນຫັ້ນ ເພາະວ່າໃນສະໄໝນັ້ນ ກ່ອນຊິເວົ້າເລື່ອງ ສສສ ນີ້ ເພາະວ່າສະໄໝນັ້ນຄົນລາວເຮົາບໍ່ຢາກສະໜັບສະໜູນສິນລະປິນປານໃດ ເພາະວ່າພວກດົນຕີໄປເສບຢູ່ງານນັ້ນງານນີ້ ກໍໄປກິນເຂົ້າຢູ່ເຮືອນຄົວເຮືອນນັ້ນຂຶ້ນໄປ ກໍເລີຍວ່າມີອາວຂອງຂ້າພະເຈົ້າ ຄືວ່າອາວກົດສະດາລີ ພິມມະສອນນີ້ ກໍຄິດມາວ່າຢາກໃຫ້ກຽດແກ່ສິນລະປິນນີ້ ກໍເລີຍມາຕັ້ງສະມາຄົມສົ່ງເສີມສິນລະປິນລາວຂຶ້ນ ແລ້ວກໍເອົາຮວມນັກສິນລະປິນນັກແຕ່ງຕ່າງໆເຂົ້າມາ ແລະ ເວລານັ້ນສິນລະປິນລາວຈຶ່ງຄ່ອຍວ່າເລີ່ມວ່າຄົນຈຶ່ງເຫັນຄວາມສຳຄັນຂອງສິນລະປິນ. ເມື່ອມີສະມາຄົມສົ່ງເສີມສິນລະປິນຂຶ້ນມາແລ້ວ ກໍມີນາຍທຶນ ຊຶ່ງວ່າຢູ່ໃນວົງການນັ້ນ ຢາກເຮັດແຜ່ນສຽງ ແຜ່ນສຽງຂີ້ຄັ່ງວ່າຕໍ່ໄປຕອນນັ້ນ ແຜ່ນສຽງຂີ້ຄັ່ງຫັ້ນ ແປວ່າຕອນນັ້ນມີ 33 ຮອບເຄິ່ງ ແລ້ວກໍ 78 ແລ້ວກໍມີ 45 ຮອບ. ຂ້າພະເຈົ້າກໍເລີຍໄດ້ແຕ່ງເພງ ໂດຍທີ່ວ່າເພງທີ່ບໍ່ໄປຜ່ານການເສັງຫັ້ນ ເມື່ອອັດເປັນແຜ່ນສຽງແລ້ວໄດ້ຮັບຄວາມນິຍົມ ເມື່ອຫຼັງຈາກເປີດອອກວິທະຍຸແລ້ວ ໄດ້ຮັບຄວາມນິຍົມຫຼາຍໃນແຟນເພງມາຕໍ່ໄປ ກໍເລີຍວ່າດັງໃນຕອນນັ້ນ. ອັນນີ້ເປັນທີ່ມາຂອງຂ້າພະເຈົ້າໃນການເລີ່ມຕົ້ນຮ້ອງເພງ. ເພງທີ່ໂດ່ງດັງໃນໄລຍະນັ້ນຫັ້ນ ຕອນອາຈານເລີ່ມຕົ້ນມາມີຊື່ສຽງສຳລັບບົດເພງທີ່ອາຈານຂັບກ່ອມໃນໄລຍະນັ້ນນັ້ນ ອາຈານພໍຈື່ໄດ້ບໍ່ວ່າເປັນບົດເພງມີຊື່ວ່າແນວໃດ? ມັນມີເພງເຫຼືອພຽງແພມົນ ແລ້ວກໍເປັນເພງທາງຮັກທາງຮ້າງ. ຫຼາຍບົດເພງທີ່ອາຈານແຕ່ງອອກມານັ້ນ ສ່ວນຫຼາຍຈະເປັນປະເພດຄວາມຮັກ ຫຼືວ່າອົກຫັກ. ນອກຈາກນີ້ແລ້ວ ມີລັກສະນະແບບໃດສຳລັບເພງທີ່ອາຈານປະພັນໃຫ້ນັກສິນລະປິນແຕ່ລະທ່ານທີ່ໄດ້ໄປຂັບກ່ອມໂດ່ງດັງມາແລ້ວນັ້ນ ເປັນລັກສະນະພັອບບໍ, ພັອບຣັອກ ຫຼືວ່າປະເພດໃດແດ່? ສຳລັບເພງທີ່ຂ້າພະເຈົ້າແຕ່ງຫັ້ນ ຫຼາຍເທື່ອທີ່ໄດ້ສຳພາດຫຼາຍສະຖານີວິທະຍຸ ບໍ່ໄດ້ເວົ້າເລື່ອງນີ້ອອກມາ ຍ້ອນໂຕເອງຫັ້ນຄິດວ່າຊີວິດໂຕເອງນີ້ເກີດມານີ້ ມີແຕ່ຄວາມໂສກເສົ້າ ມີແຕ່ຄວາມຜິດຫວັງ. ໃນສະນັ້ນນະ ການແຕ່ງເພງຈຶ່ງວ່າແຕ່ງໄປໃນລັກສະນະທີ່ບໍ່ສົມຫວັງຫຼາຍກວ່າສົມຫວັງ. ແລະກໍພ້ອມດຽວກັນນີ້ ຂ້າພະເຈົ້າກໍຂໍຂອບໃຈຜູ້ຍິງຄົນໜຶ່ງ ທີ່ເຮັດໃຫ້ຂ້າພະເຈົ້າຜິດຫວັງ ແລະກໍໄດ້ເປັນທີ່ມາຂອງນັກປະພັນດັງ ແລະນັກຮ້ອງດັງຈົນມາເທົ່າທຸກມື້ນີ້ ກໍຍ້ອນຜູ້ຍິງຄົນນັ້ນໄປເຮັດໃຫ້ຜິດຫວັງ. ຍ້ອນຄວາມຜິດຫວັງຈຶ່ງໄດ້ມີເພງຜິດຫວັງ ຊຶ່ງໄປຖືກກັບຫຼາຍຊີວິດໃນສະໄໝນັ້ນ. ແລະເພງທີ່ດັງທີ່ສຸດໃນສະໄໝນັ້ນ ດັງຫຼາຍກ່ອນໝູ່ຫັ້ນແມ່ນເພງ ຝັນດີທີ່ຮັກ. ເພາະວ່າເພງຝັນດີທີ່ຮັກນີ້ ທຸກໆສະຖານີ ບໍ່ວ່າຈະເປັນສະຖານີຂອງວິທະຍຸທະຫານ ຫຼືວ່າວິທະຍຸຕຳຫຼວດ ຫຼືວິທະຍຸອື່ນໆ ວິທະຍຸການຄ້າຕ່າງໆ ກ່ອນຊິປິດລາຍການແມ່ນເພງຝັນດີທີ່ຮັກນີ້ເປັນເພງປິດ. ສະໄຕ ຫຼືວ່າທ່າທີຂອງອາຈານໃນເວລາອາຈານຢືນຂັບຮ້ອງບົດເພງຢູ່ເທິງບົນເວທີນັ້ນ ອາຈານມີໃຜເປັນໄອດອລຢູ່ໃນໃຈຫຼືບໍ່ ຫຼືວ່າເປັນສະໄຕຂອງອາຈານ ເປັນພອນສະຫວັນຂອງອາຈານເອງ ທີ່ວ່າເປັນມາໂດຍຄວາມມັກຮັກ ແລະ ພອນສະຫວັນຂອງຕົວເອງໂດຍແທ້? ອັນນີ້ນີ້ ຄັນຊິເວົ້າແລ້ວກໍບໍ່ແມ່ນວ່າມີໄອດອລຜູ້ໃດຜູ້ໜຶ່ງທີ່ວ່າເຈາະຈົງ, ແຕ່ວ່າເຮົາກໍວ່າ ເວົ້າຂອງໄອດອລທີ່ວ່ານັກຮ້ອງດັງໆຫຼາຍໆຄົນມາສົມທຽບກັນວ່າຕໍ່ໄປ ເຮົາກໍຢາກເປັນແບບທີ່ວ່ານັກຮ້ອງດັງໆຕ່າງໆເຫຼົ່ານັ້ນ, ແຕ່ວ່າຈະເຈາະຈົງວ່າແມ່ນຜູ້ໃດກໍບອກບໍ່ໄດ້. ກໍຊິແມ່ນອັນພອນສະຫວັນຂອງຕົວເອງແດ່ແລ້ວ. ອາຈານເປັນນັກປະພັນເພງ ແລ້ວກໍເປັນນັກຮ້ອງເພງມາຍາວນານ ເກືອບຈະວ່າຊົ່ວອາຍຸຄົນໜຶ່ງຄົນແລ້ວ. ອາຈານມີຂໍ້ຄິດເຫັນແນວໃດແດ່ໃຫ້ແກ່ນັກແຕ່ງເພງ, ນັກຮ້ອງ ຫຼືວ່ານັກສິລະປິນ ຄວນປະຕິບັດຕາມຫຼັກການແນວໃດ? ເພາະວ່າເພງລຸ້ນເກົ່າທີ່ມະນີວັນຈະເຫັນວ່າມີເນື້ອເພງທີ່ມີຄວາມໝາຍເລິກເຊິ່ງກິນໃຈ ແລະ ເຂົ້າເຖິງຈິດໃຈຂອງທ່ານຜູ້ຟັງໄດ້ດີ. ອັນນີ້ຂ້າພະເຈົ້າຂໍຍ້ອນໄປເຖິງປະຫວັດສາດຂອງລາວເຮົາ. ຊາດລາວເຮົານີ້ເປັນຊາດທີ່ວ່າມີພາສາ ແລະ ວັດທະນະທຳ ອັນທີ່ວ່າ ຄັນຊິວ່າຍ້ອງຕົວເອງກໍວ່າ ຍ້ອງຊາດຕົວເອງກໍວ່າເປັນຊາດທີ່ວ່າມີວັດທະນະທຳ ແລະ ພາສາອັກສອນຊາດທີ່ວ່າເລິກເຊິ່ງທີ່ສຸດ, ໂດຍສະເພາະສັບຄຳເວົ້າ. ເຮົາຈະເຫັນໄດ້ຢູ່ຈາກກອນລຳຕ່າງໆ, ເພາະວ່າສະໄໝນັ້ນຍັງບໍ່ທັນມີເພງ, ມີແຕ່ກອນລຳ ແລະ ຜະຫຍາ, ຈ່າຍຜະຫຍາໃສ່ກັນ. ສະນັ້ນການຈ່າຍຜະຫຍາໃສ່ກັນນີ້ ຈະບໍ່ແມ່ນພາສາຕະຫຼາດ. ຜູ້ທີ່ຈ່າຍຜະຫຍາຕ້ອງຊອກເອົາແນວສິ່ງທີ່ວ່າຄົນເຂົ້າໃຈຍາກ. ຄືທຸກມື້ນີ້ ຄັນເຮົາຊິປຽບທຽບໃສ່ເຮົາຮຽນໜັງສື, ເປັນຫຍັງຈຶ່ງມີຈົບຂັ້ນປະລິນຍາຕີ, ປະລິນຍາໂທ, ດັອກເຕີ? ເປັນຫຍັງບໍ່ຈົບແຕ່ປະຖົມແລ້ວກໍແລ້ວ? ສະນັ້ນຍິ່ງຍາກເທົ່າໃດ ກໍຍິ່ງມີຄວາມໝາຍເລິກເຊິ່ງເຂົ້າເທົ່ານັ້ນ. ເຮົາຍິ່ງຍາກ ເຮົາຕ້ອງຊອກຮຽນຮູ້. ສະນັ້ນການແຕ່ງໃນສະໄໝນັ້ນ ລາວເຮົານີ້ຈ່າຍຜະຫຍາໃສ່ກັນນີ້ ບໍ່ວ່າຝ່າຍຊາຍຈ່າຍຜະຫຍາໃສ່ຝ່າຍຍິງ, ຝ່າຍຍິງຕອບ. ຖ້າຜູ້ບໍ່ເກັ່ງກໍແປວ່າຄ້າຍໆກັບວ່າທົດລອງພູມກັນ. ສະນັ້ນການແຕ່ງເພງຫຼັງຈາກລຳອອກມາແລ້ວ, ການແຕ່ງເພງນີ້ໃຊ້ສັບທີ່ວ່າເລິກ, ສັບທີ່ມີຄວາມໝາຍ ມັນກໍຊຶ້ງໄປດົນ ແລະ ຖ້າມີການເກາະຫ້ອຍກັນ ເປັນຕົ້ນວ່າສຳຜັດນອກສຳຜັດໃນ ກໍພາໃຫ້ຈື່ງ່າຍ, ເພາະມັນຕົກບ່ອນຫັ້ນແລ້ວ ມັນຈະມາຕົກບ່ອນນີ້, ມັນຈະຕົກບ່ອນນີ້. ອັນນີ້ເປັນລັກສະນະທີ່ວ່າ ຂ້າພະເຈົ້າກໍຢາກພະຍາຍາມທີ່ວ່າຈະຊອກເອົາສີສັບທີ່ວ່າມັນມ່ວນທີ່ສຸດນະ ໄປມີຄວາມໝາຍທີ່ສຸດ ມາໃຊ້ເທົ່າທີ່ຈະສາມາດທຳໄດ້. ອາຈານຄິດວ່າວິວັດທະນາການຂອງວົງການເພງລາວນີ້ມີຄວາມພັດທະນາກ້າວໜ້າ ຫຼືວ່າຢຸດຢູ່ບ່ອນເກົ່າ ຫຼືວ່າມີການຖອຍຫຼັງລົງ? ອາຈານຄິດເຫັນວ່າແນວໃດກ່ຽວກັບວິວັດທະນາການຂອງວົງການເພງລາວ? ຂ້າພະເຈົ້າຄິດວ່າມັນຈະຖອຍຫຼັງໄປຫຼາຍກວ່າເກົ່າ. ເຮັດໃດຈັ່ງວ່າຊັ້ນ? ເພາະວ່າທຸກເພງທຸກມື້ນີ້ແບບສຸກເອົາເຜົາກິນ. ໃຊ້ພາສາ ໜຶ່ງ ໃຊ້ພາສາແບບອັນທີ່ມັກງ່າຍ ບໍ່ຊອກຄົ້ນປານໃດ. ແຕ່ສິ່ງທີ່ຂ້າພະເຈົ້າຢາກເວົ້ານີ້ ນັກຮ້ອງສະໄໝໃໝ່ ອັນນີ້ຂ້າພະເຈົ້າຂໍສົມທຽບຊະເນາະ ຢາກເວົ້າ ບໍ່ໄດ້ເວົ້າຈັກເທື່ອຢູ່ໃນສຳພາດ ໃນລາຍການຕ່າງໆ. ສົມບັດ ກົດໝາຍທຸກມື້ນີ້ແປວ່າເຮັດໄວ້ເພື່ອປ້ອງກັນສົມບັດຂອງແຕ່ລະຄົນ. ຄັນເຮົາຊິວ່າສົມບັດຂອງແຕ່ລະບຸກຄົນ ເປັນຕົ້ນວ່າຄັນເຮົາໄປລັກຂອງຜູ້ອື່ນ ກໍແມ່ນຜິດ, ອັນນັ້ນແມ່ນລັກຂອງ. ແລະ ຄັນວ່າສົມບັດລະຫວ່າງຜົວກັບເມຍ, ລະຫວ່າງພໍ່ກັບລູກ, ອັນນີ້ແມ່ນລູກໃຜ? ລູກຂອງຜູ້ນັ້ນ. ພໍ່ຊື່ຫຍັງ? ລູກຊື່ຫຍັງ? ຜົວຊື່ຫຍັງ? ເມຍຊື່ຫຍັງ? ເຮົາຊິໄປລ່ວງລະເມີດກັນກໍບໍ່ໄດ້. ອັນນີ້ຖ້າວ່າຮູ້ກໍຮູ້ພຽງສ່ວນນ້ອຍໆ ວ່າຕໍ່ໄປ ເປັນ ບໍ່ເປັນສ່ວນໃຫຍ່. ແຕ່ເພງນີ້ຖ້າວ່າໄປເອົາເພງຂອງຜູ້ອື່ນ ເຊິ່ງເປັນຊັບພາຍໃນ ເຊິ່ງຜູ້ນັ້ນແຕ່ງຂຶ້ນ ແລະ ຜູ້ນັ້ນຮ້ອງຂຶ້ນ ເອົາມາຮ້ອງແລ້ວມາເປີດເຜີຍຕໍ່ໜ້າສາທາລະນະນີ້ ໜຶ່ງ ຜູ້ທີ່ເອົາເພງນັ້ນມາຮ້ອງຫັ້ນ ກໍສະແດງວ່າຜູ້ນັ້ນຮູ້ສຶກວ່າເພງນັ້ນມ່ວນ. ຄັນຮູ້ສຶກເພງນັ້ນມ່ວນ ຈຶ່ງຈະເອົາມາຮ້ອງ. ຄັນເອົາມາຮ້ອງແລ້ວ ຍ້ອນວ່າໂຕຢາກດັງຍ້ອນເພງນັ້ນ ແຕ່ໄດ້ຄິດຫຼືບໍ່ວ່າເພງນັ້ນເຂົາມີເຈົ້າຂອງ ມີຜູ້ຂຽນຂຶ້ນມາ ແລະ ໂດຍສະເພາະໃນສະໄໝນີ້ ນັກຂຽນທີ່ເກົ່າ ທີ່ເຄີຍມີປຶ້ມເພງອອກມາ ເຂົາກໍມີຊີວິດຢູ່ ກໍມີຫຼາຍຄົນ ແລ້ວສົມຄວນແລ້ວບໍ່ ຖ້າຈະເອົາເພງນັ້ນມາ ໂດຍທີ່ບໍ່ຂໍອະນຸຍາດ ຫຼື ບໍ່ຂອບ ອັນນີ້ກໍຊິຖືວ່າເປັນການລັກຫຼືບໍ່? ລັກແບບເປີດເຜີຍ ຫຼືວ່າໜ້າດ້ານຊ້ຳ ເວົ້າໄດ້ ເພາະວ່າອອກໂທລະທັດເດ້ ອອກວິທະຍຸເດ້. ອັນນີ້ຂ້າພະເຈົ້າຢາກໃຫ້ຄວາມເຫັນແນວນັ້ນ. ສຳລັບອາຈານແລ້ວ ມີຂໍ້ແນະນຳໃຫ້ສິລະປິນລຸ້ນໃໝ່ ເພື່ອໃຫ້ມີຄວາມກ້າວໜ້າ ຄວນຈະປະພຶດຕົນແນວໃດ? ອັນນີ້ຂ້າພະເຈົ້າກໍຂໍຕອບຄຳຖາມແບບນີ້. ຂ້າພະເຈົ້າເຄົາລົບໃນສິດທິຄວາມມັກຂອງແຕ່ລະຄົນ. ຖ້າວ່າໃນສະໄໝນີ້ ເຂົາເຈົ້າຄິດວ່າເພງປະເພດແບບນີ້ຊິພາໃຫ້ເຂົາເຈົ້າດັງ, ຂ້າພະເຈົ້າກໍຈະໄປຂັດກໍບໍ່ໄດ້. ແຕ່ວ່າຖ້າຄິດມາແນວໜຶ່ງຫັ້ນ, ເຮົາຊິຄວນເລືອກເອົາແບບທີ່ງ່າຍໆບໍ່ ຫຼືວ່າເຮົາຊິຄວນຮັກສາເຄົ້າມູນຂອງເຮົາໄວ້? ບໍ່ວ່າຈະໃນການໃສ່ຕົວອັກສອນ ຫຼືບໍ່ວ່າຈະການໃສ່ສຳນວນ, ສັບສຳນວນ. ອັນນີ້ຂ້າພະເຈົ້າຄິດວ່າ ໃນຍຸກສະໄໝໃໝ່ນີ້ ບາງຄົນກໍຊິຄິດວ່າ ຮ້ອງເປັນເພງແບບນີ້ຄືຊິດັງຊົ່ວຄາວ, ແຕ່ວ່າຕາມຂ້າພະເຈົ້າຄິດມານີ້ ຖ້າເອົາມາສົມທຽບ ມີເພງໃນສະໄໝຍຸກໜຶ່ງ ຊຶ່ງວ່າຫຼາຍໆນັກຮ້ອງກໍເອົາມາຮ້ອງແຕ່ເພງດຽວນັ້ນ ກໍສະແດງວ່າເພງໃນຍຸກນັ້ນມັນອະມະຕະ. ສະນັ້ນຂ້າພະເຈົ້າວ່າ ອັນນີ້ກໍຊິເປັນຕົວຢ່າງອັນດີອັນໜຶ່ງທີ່ວ່າໃຫ້ຄິດວ່າ ຖ້າຫາກເຮົາຢາກເຮັດໃຫ້ເພງຂອງເຮົາອະມະຕະ, ແມ້ວ່າຊີວິດເຮົາຈະວາຍຈາກໂລກນີ້ໄປແລ້ວ, ເຮົາຄວນຊິເຮັດເອົາແບບໃດດີ? ອັນນີ້ຢາກໃຫ້ຂໍ້ຄິດແກ່ພວກທີ່ວ່າຈະຄິດແຕ່ງ ຫຼື ຄິດຮ້ອງໃນສະໄໝນີ້. ນັກແຕ່ງເພງ ຫຼືວ່ານັກຮ້ອງເພງ ຄວນສັງເກດເບິ່ງລັກສະນະ ຫຼືວ່າຄົ້ນຄວ້າຕົນເອງບໍ່ວ່າ ຕົນເອງມີຄວາມເໝາະສົມ ຫຼືວ່າມີຄວາມຖະໜັດກັບເພງປະເພດໃດ, ເຊັ່ນວ່າເພງລູກກຸງ ຫຼືວ່າລູກທົ່ງ, ຫຼືວ່າບາງທ່ານເພິ່ນອາດຈະຖະໜັດທາງດ້ານລູກກຸງ ແຕ່ວ່າເພິ່ນຢາກຈະໄປຂັບຮ້ອງລູກທົ່ງ ເພາະວ່າຄິດວ່າທາງນັ້ນຈະທຳລາຍໄດ້ໄດ້ດີ. ນີ້ອາຈານຄິດເຫັນວ່າຄວນຈະສຶກສາ ຫຼືວ່າສັງເກດຄົ້ນຄວ້າຕົວເອງຫຼືບໍ່? ອັນນີ້ກໍຊິແມ່ນຄວາມຈິງ ເພາະວ່າບາງເທື່ອເຂົາເຈົ້າຊິຄິດວ່າ ເພື່ອວ່າໃຫ້ຕົວເອງດັງໃນໄລຍະນັ້ນ ໃນລັກສະນະ ໃນໄລຍະນັ້ນ ແລະ ອາດຈະວ່າເຮັດໃຫ້ການທີ່ວ່າໄດ້ເງິນໄດ້ຄຳມາ ມັນຊິດັງຍ້ອນແບບນັ້ນກໍມີ. ແຕ່ວ່າເຮົາກໍຊິໄປຂັດສິດທິຂອງແຕ່ລະຄົນກໍບໍ່ໄດ້. ໃຫ້ເອົາໄປຄິດເອົາຫັ້ນແຫຼະວ່າແນວໃດທີ່ວ່າມັນຈະຢູ່ໄດ້ນານ, ແນວໃດມັນຊິມີຄວາມໝາຍກິນໃຈແກ່ແຟນເພງທັງຫຼາຍ, ຫຼືວ່າເຮົາຊິເອົາຕະຫຼາດຊົ່ວຄາວ, ຫຼືເຮົາຊິເອົາອຸດົມການ. ອັນນີ້ຂ້າພະເຈົ້າຂໍໃຫ້ຄວາມຄິດເຫັນແນວນັ້ນ. ຢາກໃຫ້ອາຈານເລົ່າຜົນງານເພງຂອງອາຈານທີ່ຜ່ານມາແຕ່ອະດີດຈົນເຖິງປັດຈຸບັນນີ້, ອາຈານພໍຈື່ໄດ້ບໍ່ ມີຈັກຊຸດແລ້ວ ຫຼືວ່າມີຫຼາຍປານໃດແລ້ວ? ອັນນີ້ນີ້ຂ້າພະເຈົ້າຈະໄປຈຳແນກວ່າອອກມາຈັກຊຸດນີ້ກໍຊິຈື່ບໍ່ໄດ້ ເພາະວ່າເຄີຍເຮັດເປັນແຜ່ນສຽງຂີ້ຄັ້ງ 33 ລອບເຄິ່ງ, 78 ລອບ, 45 ລອບ ກໍຜ່ານມາຫຼາຍເພງແລ້ວ ແລ້ວກໍໄດ້ແຕ່ງໃຫ້ນັກຮ້ອງດັງໆຫຼາຍໆທ່ານ ກໍເອົາໄປອັດອອກມາກໍຫຼາຍເພງແລ້ວ ແລ້ວກໍເຄີຍ ຫຼັງຈາກໜີອອກມາຢູ່ຕ່າງປະເທດນີ້ ກໍໄດ້ເອົາເພງເກົ່າມາຮ້ອງແດ່ ແລະ ແຕ່ງເພງໃໝ່ຂຶ້ນມາແດ່ ກໍໄດ້ເຮັດກາແຊັດມາກໍມີແລ້ວ ແລ້ວກໍເຮັດເປັນຊີດີກໍມາມີແລ້ວ ແລ້ວກໍເປັນດີວີດີກໍມີແລ້ວ ກໍຄືຊິໃນລາວ ຄັນວ່າໄລ່ວ່າຈັກເປັນຊຸດຫັ້ນຈື່ບໍ່ໄດ້ ແຕ່ວ່າຈຳນວນເພງນີ້ກໍຊິໃນລາວ 200 ກວ່າຫາ 300 ເພງ ຊຶ່ງບາງເພງກໍບໍ່ທັນໄດ້ອັດກໍມີ ແລ້ວກໍລືມໄປແລ້ວກໍມີ ເພາະບໍ່ໄດ້ໃຊ້. ອາຈານພໍຈື່ໄດ້ບໍ່ວ່າສິນລະປິນທີ່ມີຊື່ສຽງມາຈາກບົດເພງຂອງອາຈານແຕ່ງໃຫ້ນັ້ນ ມີໃຜແດ່ ຫຼືວ່າມີສິນລະປິນທ່ານໃດແດ່ທີ່ນຳໃຊ້ບົດເພງຂອງອາຈານມາຈົນໃຫ້ຊາວລາວທີ່ຟັງບົດເພງນັ້ນໄດ້ຮັບຮູ້ເຖິງຄວາມມີຊື່ສຽງຂອງສິນລະປິນທ່ານນັ້ນ? ຂ້າພະເຈົ້າໄດ້ແຕ່ງໃຫ້ນີ້ ຊິເວົ້າວ່າເປັນຜູ້ປັ້ນຂຶ້ນ ຫຼື ສ້າງຂຶ້ນ ຂ້າພະເຈົ້າເວົ້າບໍ່ໄດ້ ເພາະວ່າບໍ່ເຄີຍໄດ້ປັ້ນໃຜ ໂດຍທີ່ວ່າຜູ້ນັ້ນເປັນເອົາເພງຂອງຂ້າພະເຈົ້າໄປຮ້ອງໂດຍກົງ ແປວ່າເຂົາເຈົ້າກໍມີຄວາມດັງມາແລ້ວ ມີຄວາມເປັນນັກຮ້ອງມາແລ້ວ. ສະນັ້ນຈະໄລ່ໃຫ້ຟັງພວກທີ່ຂ້າພະເຈົ້າເຄີຍແຕ່ງໃຫ້ກໍ ເທົ່າທີ່ຈື່ໄດ້ນີ້ກໍ ນັກຮ້ອງດັງໆນີ້ ກໍເປັນຕົ້ນວ່າ ຄຳເຕີມ ຊະນຸບານ ກໍໄດ້ເພງຂ້າພະເຈົ້າເພງໜຶ່ງ ແລະ ທານຕະວັນກໍໄດ້ເພງຂອງຂ້າພະເຈົ້າຫຼາຍ. ແຕ່ທານຕະວັນນີ້ ລາວເອງຫັ້ນ ລາວເຄີຍມາປຶກສາຢາກແຕ່ງເພງຊີວິດຂອງລາວ. ຂ້າພະເຈົ້າໄດ້ແຕ່ງເພງຊີວິດຂອງລາວມີສອງເພງ, ສອງເພງທີ່ວ່າໃຫ້ທານຕະວັນເປັນເພງຊີວິດຂອງລາວ ຄືເພງຄອຍວັນອິດສະຫຼະພາບ ແລ້ວກໍເພງເກືອບຕັດສິນໃຈ. ແລ້ວກໍສົມຟອງກໍເຊັ່ນດຽວກັນ ແລ້ວກໍມາເລົ່າຊີວິດຂອງລາວໃຫ້ຟັງ ກໍໄດ້ແຕ່ງເພງດວງໃຈແມ່ເພງໜຶ່ງ ແລ້ວກໍນອກນັ້ນກໍມີໄຊຊະນະ ທານາດາບຸດ, ສຸມົນທາ ສິລິມະໂນທຳ, ບຸນທ່ຽງ ມະນີວົງ, ມາລີ ຈັນສຸກ, ຈັນຫອມ. ເທົ່າທີ່ຈື່ໄດ້ກໍມີເທົ່ານັ້ນ. ອາຈານມີຜົນງານຫຼາກຫຼາຍແກ່ວົງການເພງລາວ, ເຊິ່ງເປັນບົດເພງອາຈານ ເປັນບົດເພງທີ່ອະມະຕະ ເລິກເຊິ່ງແຕ່ອະດີດຈົນເຖິງປັດຈຸບັນ. ອາຈານຈະມີຜົນງານໃໝ່ໆອອກມາສູ່ທ່ານຜູ້ຟັງເຕີມອີກບໍ່? ເລື່ອງວ່າຈະມີຜົນງານອອກມາຫຼືບໍ່ນັ້ນນີ້ ຂ້າພະເຈົ້າເດົາອະນາຄົດບໍ່ໄດ້ ເພາະວ່າໃຈນີ້ຢາກເຮັດຢູ່ ແຕ່ວ່າກຳລັງຊັບນີ້ມັນບໍ່ໃຫ້ ແລະກໍຂາດແຮງໃຈສະໜັບສະໜູນ ໂດຍສະເພາະແມ່ນສະປອນເຊີ ເພາະວ່າຕົວເອງກໍເປັນຄົນທີ່ບໍ່ມີແດ່ ແລ້ວກໍສະປອນເຊີນີ້ກໍ ຜູ້ທີ່ຈະອອກເພງໃຫ້ນັກຮ້ອງລຸ້ນເກົ່າ ເພື່ອວ່າຕີຕະຫຼາດລຸ້ນໃໝ່ນີ້ກໍຄືຊິຈົກຖົງຝືດຍາກ ເພາະວ່າຢ້ານຂາດທຶນ. ສະນັ້ນເດົາບໍ່ໄດ້ວ່າ ອັນນີ້ກໍເພາະວ່າເຊື່ອໃນດວງ ວ່າຖ້າວ່າມັນເປັນໄປໄດ້ກໍອາດຊິວ່າເກີດຂຶ້ນມາອີກຫຼາຍຊຸດ, ແຕ່ຖ້າມັນເປັນໄປບໍ່ໄດ້ແລ້ວກໍ ຈະສືບຕໍ່ແຕ່ງເພງນີ້ ແລ້ວກໍຮ້ອງເພງນີ້ເລື້ອຍໆໄປ ຈົນກວ່າວ່າຈະເຫື່ອແຮງບໍ່ອຳນວຍໃຫ້ ແລ້ວກໍມັນສະໝອງບໍ່ອຳນວຍໃຫ້ ຫຼືວ່າພະຍາດບາດເຍົາບຽດບຽນຮ່າງກາຍແລ້ວ ອັນນັ້ນເຮົາກໍຄືຊິບໍ່ມີໃຜສາມາດເດົາອະນາຄົດຂອງໃຜໄດ້. ມີອີກຢ່າງໜຶ່ງ ສຳລັບນັກແຕ່ງ ນັກປະພັນເພງ ຫຼືວ່ານັກແຕ່ງເພງ ເພິ່ນກໍໄດ້ໃຊ້ສະຕິປັນຍາໃນການແຕ່ງບົດເພງຕ່າງໆ ແລະ ສຳລັບນັກຮ້ອງກໍໄດ້ເອົາໄປຊ້ອມ, ນັກຮ້ອງ ນັກດົນຕີ ກໍໃຊ້ເວລາຝຶກຊ້ອມໃນຈັງຫວະຕ່າງໆ ເພື່ອໃຫ້ສອດຄ່ອງກັບທຳນອງດົນຕີ ຫຼືວ່າໃນຈັງຫວະຕ່າງໆທີ່ເພິ່ນໄດ້ແຕ່ງອອກມາ, ກໍໃຊ້ເວລາຍາວນານເພື່ອຈະສ້າງບົດເພງອອກມາໜຶ່ງຊຸດ, ເພາະວ່າໃນຊີດີແຕ່ລະຊຸດກໍມີຫຼາຍບົດເພງທີ່ທັງນັກແຕ່ງ, ນັກຮ້ອງ, ນັກດົນຕີຈະໄດ້ປະສານງານກັນ ເພື່ອໃຫ້ອອກມາເປັນຜົນງານທີ່ດີ. ແຕ່ເມື່ອຜະລິດອອກສູ່ຕະຫຼາດແລ້ວ, ແທນທີ່ຈະເປັນຜົນຕອບແທນທີ່ດີ, ກັບມີຜູ້ລັກລອບໄປກັອບປີ້ເປັນຊີດີຜີ ຫຼືວ່າຊີດີເຖື່ອນນັ້ນ, ອາຈານມີທັດສະນະແນວໃດກ່ຽວກັບຜູ້ທີ່ລັກລອບ ຫຼືວ່າກັອບປີ້ບົດເພງເຫຼົ່ານັ້ນ? ສຳລັບໂຕນີ້ກໍຄືຂ້າພະເຈົ້າໄດ້ເວົ້າໄປຫັ້ນແຫຼະ, ມັນກໍເປັນສິດທິຂອງແຕ່ລະຄົນຈະຄິດ ຈະເຮັດ ວ່າອັນໃດທີ່ວ່າມັນຄວນເຮັດ ຫຼືບໍ່ຄວນເຮັດ. ໜຶ່ງ, ສອງມາ ເຮົາຄົນລາວດ້ວຍກັນ ຖ້າວ່າເຮົາຢາກສົ່ງເສີມຄົນລາວດ້ວຍກັນ ກໍຄວນຈະຄິດເຫັນໃຈຜູ້ທີ່ແບບຜະລິດເພງອອກມາແຕ່ລະຊຸດຫັ້ນ, ເພາະວ່າຂ້າພະເຈົ້າຢາກເວົ້າແບບນ້ອຍໃຈ ບໍ່ວ່າເວົ້າໃຫ້ຕົວເອງ, ແຕ່ວ່າບໍ່ວ່າເວົ້າໃຫ້ຕົວເອງເທົ່ານັ້ນ, ເວົ້າໃຫ້ຕາງໜ້າຫຼາຍໆນັກແຕ່ງນັກຮ້ອງຂອງລາວວ່າ ເຮົານີ້ເປັນຊາດທີ່ວ່າເກີດມາອາພັບ, ເພາະວ່າພົນລະເມືອງເຮົາມີໜ້ອຍ, ຕະຫຼາດເຮົາມີໜ້ອຍ. ສະນັ້ນ ນັກຮ້ອງນັກແຕ່ງທີ່ຢືນຢົງຢູ່ທຸກມື້ນີ້ ບໍ່ມີໃຜຈະຕົວະກັນໄດ້, ແມ່ນເຮັດດ້ວຍໃຈມັກ, ມັກຫຼາຍກວ່າທີ່ວ່າຢາກຈະໄດ້ກຳໄລຄືນມາ, ເພາະວ່າມັກຢາກໂຊຜົນງານຂອງຕົວເອງ. ຄັນຊິເວົ້າແລ້ວ ບາງຄົນຊິວ່າ ຄຳວ່ານັກສະແດງແປວ່າຈັ່ງໃດ? ກໍມັກສະແດງ. ພະພຸດທະເຈົ້າເທດສະໜາເພິ່ນກໍວ່າສະແດງທຳ. ນັກຮ້ອງກໍເຊັ່ນກັນ, ນັກແຕ່ງກໍເຊັ່ນກັນ, ຢາກສະແດງຜົນງານຂອງຕົນໄປ ວ່າຮູ້ວ່າຕົນເອງມີຄວາມສາມາດວ່າຢາກຈະແຕ່ງ, ຢາກຈະຮ້ອງແບບນີ້. ອັນນີ້ມັນຈິດໃຈຂອງຄົນລາວເຮົາທຸກຄົນ, ແຕ່ວ່າຮູ້ສຶກວ່າເຮົານີ້ເກີດມາ ຊາດເຮົາມັນມີພົນລະເມືອງໜ້ອຍ, ຕະຫຼາດເຮົາແຄບ. ອັນນີ້ນີ້ເຮົາກໍຄິດວ່າຢາກຈະເຮັດ, ແຕ່ວ່າຖ້າວ່າເຮັດໄປແຕ່ລະເທື່ອຫັ້ນ ມັນຂາດທຶນແລ້ວ ມັນກໍພາໃຫ້ທໍ້, ພາໃຫ້ທໍ້ ແລ້ວບາງເທື່ອກໍຄິດບໍ່ຢາກແຕ່ງ, ຢາກເຮັດຕໍ່ໄປ. ແລ້ວມັນອາດຈະໝາຍເຖິງການທີ່ວ່າກ່ຽວກັບຄອບກັບຄົວໄປອີກແລ້ວ. ອັນນີ້ກໍເປັນເລື່ອງໜຶ່ງໄປອີກ. ອີກກ່ອນຊິມ້ວນທ້າຍນີ້ ຂ້າພະເຈົ້າຢາກຈະເວົ້າອີກເລື່ອງໜຶ່ງ ໂດຍສະເພາະແລ້ວຜູ້ທີ່ໄດ້ ສ່ວນມາກຖ້າວ່າເຮັດຊີດີອັນໜຶ່ງ ຫຼືວ່າດີວີດີອັນໜຶ່ງ ຜູ້ທີ່ໄດ້ຮັບຜົນປະໂຫຍດສ່ວນມາກແມ່ນນັກດົນຕີ ຜູ້ທີ່ເຮັດ arrangement ເພງມາທົ່ວໄປ ແລ້ວກໍເສບເພງ ເພາະວ່າເຮົາຕ້ອງຈ່າຍເຂົາເຈົ້າຈັ່ງເຮັດເດ້ ອັນນີ້. ສະນັ້ນ ມັນຮູ້ສຶກມັນຕ່າງກັບນັກຮ້ອງ ແລະ ນັກແຕ່ງ ເພາະວ່າຄັນນັກຮ້ອງນີ້ ຖ້າວ່າເອົາເພງຜູ້ອື່ນມາຮ້ອງ ກໍບໍ່ໄດ້ລົງທຶນຫຍັງ ໂດຍທີ່ຄັນບໍ່ໄດ້ຊື້ນະ ຄັນໄດ້ຊື້ກໍ ອັນນັ້ນກໍໄດ້ເປັນການລົງທຶນ ແຕ່ຖ້າບໍ່ໄດ້ຊື້ ເອົາເພງຜູ້ອື່ນມາຮ້ອງຫັ້ນ ກໍແປວ່າບໍ່ໄດ້ລົງທຶນຫຍັງ. ແຕ່ວ່າຜູ້ທີ່ໄດ້ແທ້ນີ້ແມ່ນນັກດົນຕີ ແລ້ວກໍຫ້ອງອັດສຽງ ແລະ ຄ່າທີ່ເຮົາໄປພິມ ມັນເຮົາກໍຕ້ອງຈ່າຍເງິນອີກ. ສະນັ້ນຫຼາຍຄົນອາດຈະຄິດວ່າ ພວກຜະລິດເພງອອກມານີ້ ຄືຊິໄດ້ກຳໄລ. ທີ່ຈິງເປັນການເຂົ້າໃຈຜິດ ເພາະວ່າຕາມຂ້າພະເຈົ້າສືບຊາບມານີ້ ມີຫຼາຍຄົນທີ່ວ່າ ຜູ້ເປັນພໍ່ບໍ ຫຼືເປັນຫຍັງ ຢາກສົ່ງເສີມໃຫ້ລູກເຮັດອັນນັ້ນນະ ດີວີດີບໍ ຫຼືຊີດີ ຫຼືເພງອອກມານີ້ ປາກົດວ່າລົ້ມຈົມໄປຫຼາຍຄົນແລ້ວກໍມີ. ອັນນີ້ແມ່ນວົງການເພງລາວເຮົາເດ້ ຂ້າພະເຈົ້າກໍບໍ່ຮູ້ວ່າເພງຊາດອື່ນ ເພາະວ່າຊາດອື່ນນີ້ ບໍ່ວ່າຈະເປັນນັກຮ້ອງ ຫຼືວ່ານັກແຕ່ງ ຫຼືວ່ານັກກິລາດັງໃນຂະແໜງໃດຂະແໜງໜຶ່ງ ກໍແປວ່າເຂົາກໍເປັນຂັ້ນເສດຖີແລ້ວ. ແຕ່ວ່າຄືຂ້າພະເຈົ້າເວົ້າເມື່ອກີ້ນີ້ແຫຼະ ບ້ານເຮົານີ້ ຄັນບໍ່ແມ່ນໃຈມັກ ແລ້ວກໍບໍ່ມີອຸດົມການ ແລ້ວກໍຈະບໍ່ຜະລິດເພງອອກມາອີກ. ໃນເຮົາເຮັດດ້ວຍຄວາມມັກ. ສະນັ້ນ ສຸດທ້າຍນີ້ ຂ້າພະເຈົ້າກໍຢາກຂໍຝາກຝັງຕົວເອງ ຖ້າວ່າຫາກວ່າແຟນເພງຫາກຍັງຊື່ນຊົມໃນຜົນງານຂອງຂ້າພະເຈົ້າ ກໍພະຍາຍາມ ໜຶ່ງ ໃຫ້ກຳລັງໃຈ ແລະ ສອງ ສົ່ງເສີມຂ້າພະເຈົ້າໄປເລື້ອຍໆ ເພື່ອວ່າບາງເທື່ອອາດຈະມີເພງໃໝ່ໆ ທີ່ວ່າແນວຄິດໃໝ່ໆ ຜະລິດເປັນສຽງເພງອອກອີກໃນອະນາຄົດ ຕາບໃດທີ່ຂ້າພະເຈົ້າຍັງມີຊີວິດ ແລະ ລົມຫາຍໃຈຢູ່. ຂໍຂອບໃຈ, ຂອບໃຈທຸກໆຄົນ. ນີ້ກໍແມ່ນຄຳຄິດຄຳເຫັນຂອງອາຈານ ພົມມະ ພິມມະສອນ ທີ່ໄດ້ໃຫ້ຂໍ້ຄິດເຫັນແນະນຳໃຫ້ແກ່ຜູ້ປະພັນເພງ ຫຼືວ່ານັກຮ້ອງ ທີ່ຈະໄດ້ຜະລິດຜົນງານອອກສູ່ສາຍຕາຂອງມວນຊົນ ໃຫ້ມີບົດເພງທີ່ເປັນເນື້ອໃນໃຈຄວາມ ຫຼືວ່າມີເນື້ອຫາສາລະ ເປັນບົດເພງທີ່ອະມະຕະ ໃຫ້ໄດ້ໃຊ້ນັກຮ້ອງ, ນັກດົນຕີ ຫຼືວ່ານັກປະພັນເພງ ໃຫ້ໃຊ້ສະຕິປັນຍາຂອງຕົນ ເພື່ອຜະລິດຜົນງານທີ່ມີຄຸນນະພາບອອກມາສູ່ມວນຊົນ ຫຼືວ່າສູ່ຜູ້ຟັງນັ້ນເອງ. ທາງທີມງານທີ່ນະຄອນໂຕຣອນໂຕ ກໍຕ້ອງຂໍຂອບໃຈທ່ານອາຈານ ພົມມະ ພິມມະສອນ ທີ່ໄດ້ໃຫ້ໂອກາດໃຫ້ທີມງານໄດ້ມາໂອ້ລົມສຳພາດຄວາມເປັນໄປເປັນມາໃນຄັ້ງນີ້. ຂໍຂອບໃຈອາຈານຫຼາຍໆ. ທ່ານຜູ້ຟັງທີ່ເຄົາລົບ, ໃນການສົ່ງເສີມສິນລະປິນລາວ ເພື່ອໃຫ້ມີກຳລັງແຮງກຳລັງໃຈທີ່ຈະຜະລິດຜົນງານເພງອອກສູ່ຜູ້ຟັງ, ຖ້າຫາກມີການຄອບປີ້ ຫຼືວ່າມີເພງ ຄອບປີ້ຊີດີເຖື່ອນ ກໍຈະເຮັດໃຫ້ນັກແຕ່ງເພງ, ນັກຮ້ອງນັ້ນຈະຢຸດຕິ ຫຼືວ່າມີຄວາມທໍ້ຖອຍທີ່ຈະຜະລິດຜົນງານເພງທີ່ເປັນອະມະຕະຂອງເພງລາວອອກມາ, ຈະເຮັດໃຫ້ການເປັນການສິ້ນສຸດຂອງວົງການຂອງເພງລາວ ແລະ ກໍຂໍຮ້ອງເຖິງການທີ່ຈະລ່ວງລະເມີດລິຂະສິດຂອງກັນແລະກັນນັ້ນ, ຂໍໃຫ້ຄິດເຫັນເຖິງຜູ້ທີ່ປະພັນເພງ ທີ່ໄດ້ໃຊ້ສະຕິປັນຍາຂອງຕົນເອງອອກມາ ເພື່ອຈະຜະລິດຜົນງານໃຫ້ທ່ານຜູ້ຟັງໄດ້ຮັບຟັງບົດເພງທີ່ດີໆ, ມີເລິກເຊິ່ງຈິງໃຈ ຫຼືວ່າມີຄວາມໝາຍໃນເນື້ອໃນຂອງບົດເພງ ແລະ ກໍໃຫ້ຄິດເຖິງໃຈຄວາມຂອງບົດເພງຕ່າງໆເຫຼົ່ານັ້ນ. ກວ່າຈະຜະລິດອອກມາແຕ່ລະເພງ ກໍຕ້ອງໃຊ້ເວລາ, ໃຊ້ສະຕິປັນຍາ ແລະ ເຫື່ອແຮງ. ສະນັ້ນ ການຈະລ່ວງລະເມີດລິຂະສິດຂອງກັນແລະກັນນັ້ນ ກໍຂໍໃຫ້ຢ່າລ່ວງລະເມີດລິຂະສິດຂອງກັນເລີຍ. ຂໍໃຫ້ຂໍອະນຸຍາດນຳກັນກ່ອນ ເພື່ອວ່າເປັນການເຄົາລົບ ແລະ ນັບຖືສິດທິຂອງກັນນັ້ນເອງ. ການຂໍອະນຸຍາດກໍເປັນການນັບຖືຄູບາອາຈານຜູ້ໄດ້ແຕ່ງບົດເພງນັ້ນມາ. ການຂໍອະນຸຍາດນຳບົດເພງຂອງອາຈານ ກໍແມ່ນເປັນການເຄົາລົບນັບຖືອາຈານຜູ້ໄດ້ແຕ່ງບົດເພງ, ໃຊ້ສະຕິປັນຍາຂອງເພິ່ນ ເພື່ອຈະໄດ້ຜະລິດຜົນງານເພງອະມະຕະອອກສູ່ວົງການຂອງເພງລາວ. ຂໍໃຫ້ສົ່ງເສີມສິນລະປິນ, ບໍ່ວ່າຈະເປັນນັກປະພັນ, ນັກແຕ່ງເພງ, ນັກຮ້ອງເພງ ຫຼືວ່າວົງດົນຕີ, ຂໍໃຫ້ສົ່ງເສີມກັນ ເພື່ອຈະໄດ້ມີຜົນງານ, ມີກຳລັງໃຈ, ກຳລັງແຮງ, ກຳລັງໃຈ ຈະຜະລິດຜົນງານເພງອອກສູ່ວົງການຂອງເພງລາວ, ໃຫ້ສິນລະປິນລາວກ້າວໄປຢູ່ແຖວໜ້າຂອງວົງການສິນລະປິນ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ລາຍການທີ່ນະຄອນໂຕຣອນໂຕກໍໄດ້ໝົດເວລາລົງແຕ່ພຽງເທົ່ານີ້. ຂໍຄວາມສຸກສົດຊື່ນສົມຫວັງຈົ່ງເປັນຂອງທ່ານຜູ້ຊົມທຸກໆທ່ານ. ພົບກັນໃໝ່ໃນໂອກາດໜ້າ.